ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ເຮົາກະໄດ້ຢູ່ບ້ານຂອງມິສເຕີລັດໃຈດີ ແລ້ວມື້ນີ້ເຮົາກະໄດ້ມາເຈີອັນນ່າ ຢູທູບເບີທີ່ມີຊື່ສຽງດັງ ລຽບຮ້ອຍແຊນແນວເນາະ ອັນຊື່ ຊື່ລຽບ ຊື່ລຽບເນາະ ຊື່ລຽບ ລຽບ ແລ້ວເຮົາມາລຽບ ລຽບຮ້ອຍ ລຽບ ໂອ້ ໂອເຄ ຊິເອົາຈັ່ງໃດມາເປັນຊື່ຂອງແຊນແນວເຮົາເນາະ ຊື່ລຽບນີ້ກໍວ່າ ເອົາລຽບຮ້ອຍໄປແລ້ວກໍແລ້ວ ມັນງ່າຍໆ ເອົາສອງຊື່ ອ້າຍລຽບເນາະ ຜູ້ນີ້ຢູ່ລາວ ນີ້ນ້ອງຊາຍ ນ້ອງຜູ້ນີ້ ແລ້ວຜູ້ນີ້ມາແຕ່ອາເມລິກາ ມາແຕ່ອາເມລິກາ ແລ້ວຜູ້ນີ້ເດ້ ອັນນີ້ກໍມາແຕ່ພຸ້ນລະ ມາແຕ່ພຸ້ນລະ 10 ກວ່າປີ ໄປພຸ້ນເຮົາ 10 ກວ່າປີ ຜູ້ນີ້ກັບຜູ້ນີ້ຫວາ ແມ່ນລະ ຜູ້ນີ້ເມຍນີ້ ໂອ້ ແລ້ວມີອັນພະຍານຮັກກັນຈັກຄົນ? ພະຍານຮັກ ພະຍານຮັກຄົນດຽວ ຄົນດຽວ ມີຜູ້ຊາຍ ໂອ້ ຢູ່ໃສລະ? ໄປໂຮງຮຽນ ເອີ້ນໃຫຍ່ແລ້ວຫວາ? ໂອ້ ຫາກໍໄດ້ ອັນນີ້ກໍມາສົມທຽມຄືກັນ ວ່າເຮົາກໍບໍ່ມີຄ່າດີເວີຍເນາະ ອັນນັ້ນຢູ່ໃສ? ເບິດແລ້ວ ລູກດຽວອອກຢູ່ໃສ? ລູກອອກຢູ່ອາເມລິກາ ລູກດຽວນີ້ຢູ່ໃສ? ໄປໂຮງຮຽນ ໂຮງຮຽນຈະເຂົ້າໂຮງຮຽນຢູ່ນີ້ແຫຼະ ລູກກໍມາຢູ່ລາວແລ້ວ ແມ່ນລະ ໂອ້ ເຈົ້າວາງແຜນການຊິມາຢູ່ລາວແລ້ວ ເອົາລູກມາຢູ່ລາວ ກໍສ່ຳນັ້ນແຫຼະ ແບບວ່າ ແມ່ນ ເພາະວ່າຣີທາຍແລ້ວເດ້ ໂອ້ ແຕ່ວ່າກໍປີໜຶ່ງກໍກັບເມືອພຸ້ນເທື່ອໜຶ່ງ ເມືອແບບເມືອເຊັກອັບ ເມືອ ເຊັກອັບ ບໍ່ໄປ ແຕ່ນີ້ເບິ່ງແຕ່ເບິ່ງຊານ ໂອ້ຍ ຄັນລູກມາພີ້ແລ້ວກໍເປັນຢາກມາພີ້ແລ້ວເດ້ ກໍແມ່ນແຫຼະ ກໍແມ່ນ ກໍທ່ຽວໄປທ່ຽວມາ ແຕ່ວ່າເຮົາກໍທ່ຽວເມືອພຸ້ນແບບປີໜຶ່ງເມືອເທື່ອໜຶ່ງຫັ້ນນະ ເມືອເບິ່ງເຮືອນເບິ່ງຊານ 5 ປີ ໂອ້ ຊິບອກອີກວ່າລູກນີ້ນະ ອາຍຸກໍບໍ່ກ່ຽວ ອັນສ່ວນທີ່ໄດ້ ຖ້າໄດ້ກໍເອົາ ຖ້າໄດ້ກໍເອົາ ຄັນໄດ້ກໍເອົາ ແຕ່ວ່າກໍບໍ່ໄດ້ເອົາແລ້ວແຫຼະ ມີຜູ້ດຽວ ມ່ວນແລ້ວຊັ້ນນະ ມ່ວນແລ້ວ ມ່ວນ ຜູ້ຈັກມ່ວນຢູ່ ກັນ ຊື່ຫຍັງກໍເຈົ້າ? ຊື່ນຸດ ນຸດ ອັນນີ້ອາລັດໃຈດີ ເອົາ ພີ່ ຮູ້ຈັກ ລຽບ ໃຫ້ເອີ້ນວ່າຈັ່ງໃດກ່ອນ? ຮູ້ຈັກກັນເປັນທາງການ ລຽບ ລຽບ ລຽບຮ້ອຍ ຄືໃນຊ່ອງເຮົາລຽບຮ້ອຍນະ ເຈົ້າກໍຮ້ອງລຽບໂລດແລ້ວ ລຽບໂລດເນາະ ລຽບໂລດ ອັນນີ້ເຫຼົາ ລຽບແລ້ວລະ ຫ້ວຍ ອ້າຍນ້ອງກັນຊະບໍ? ກໍຕ້ອງລໍ ໄທບ້ານດຽວກັນ ໄທບ້ານດຽວ ຢູ່ນຳກັນເດ້ ຄືວ່າອ້ອຍຕ້ອຍຢູ່ໃກ້ຄຽງກັນ ຖາມຫາວ່າໄປໂຮງຮຽນລັດໃຈດີບໍ່ ຄົນບ້ານນອກ ຄົນນອກເພິ່ນຢາກໄປເບິດເດ້ ມາເດືອນໄປກໍຢາກມາ ມາຢາມ ໄດ້ມາເທື່ອດຽວກໍຢາກມາຢາມແດ່ ໂອເຄ ໄປ ໄປ ຄົນບອກ ເອົາລະ ແລ້ວຜູ້ນີ້ແມ່ນໃຜອ້າຍ? ນ້ອງຊາຍ ໂອ້ ນ້ອງຊາຍເຈົ້າເນາະ ໂອເຄ ຊື່ບາງ ຊື່ບາງເນາະ ອ້າຍມາແຕ່ໃສ? ມາແຕ່ຫົວຂົວ ນາຊາຍທອງ ຫົວຂົວ ນາຊາຍທອງ ໂອ້ ອ້າຍຢູ່ລາວນີ້ເນາະ ແມ່ນ ໂອ້ ຂ້ອຍນຶກວ່າມາແຕ່ຕ່າງປະເທດ ບໍ່ແມ່ນເນາະ ອ້າຍມາເດ້ ໂອ້ ໄປ ບາດນີ້ທາງຄະນະເຮົາ ທາງອັນລັດໃຈດີ ແລ້ວກໍອັນຄົນບ້ານນອກ ພາກັນ ເຮົາເອງກໍຊິພາໄປທ່ຽວເລາະເບິ່ງວ່າເພິ່ນມີຫຍັງແດ່ ເພິ່ນຊິອັນ ດຽວນີ້ ດຽວນີ້ອັນນ່າ ອ້າຍລັດເພິ່ນກຳລັງພາພວກເຮົາທົວບໍລິເວນ property ຂອງເພິ່ນ ລູກຊາຍລູກສາວກໍຍ່າງນຳບາດນີ້ ເອົ້າ ລູກຊາຍລູກສາວເພິ່ນ ເຂົ້າຍັດ ແມ່ນຫວາ ພວກກະສອບ ມື້ນີ້ກະໂອກາດດີເນາະ ອ້າຍລຽບ ເພິ່ນເປັນອັນນ່າ ເຈົ້າຂອງ YouTube Channel ລຽບຮ້ອຍ ເພິ່ນໄດ້ມາຢ້ຽມຢາມອ້າຍລັດ ແລ້ວກະຊ່ວງນີ້ເຮົາກະໄດ້ມາຢ້ຽມຢາມເພິ່ນ ເວົ້າໄປຫຼາຍທາງໝູ່ກ່ອນ ເຮັດຫຼາຍໆຄົນແລ້ວມັນຄັກ ຫຼາຍທີ່ເຮົາກັບຄົນບ້ານນອກຊິໄປພ້ອມໆກັນ ພາສາອັງກິດເລີຍ ໄປກ່ອນ ໄປກ່ອນ ເຂົາກໍພາສາຈີນນຳເຮົາຊັ້ນແຫຼະ ຄືວ່າເຮົາຮູ້ພາສາຈີນນຳເຂົາ ດຽວນີ້ກໍມາຮອດບໍລິເວນອາພາດເມັນຂອງເພິ່ນ ມາແລ້ວກໍເອີ້ນກັນມານີ້ນະ ຫຼັງເດີ່ນຍົນເລີຍເນາະ ແມ່ນບໍ່? ນີ້ໆໆ ຫຼັງເດີ່ນຍົນເລີຍ ຕິດຫຼັງເດີ່ນຍົນເລີຍ. ຍັງມີອີກ 3 ເຮັກຕາ. ສາວໆ ເຮັດອີ່ຫຍັງກິນນໍນີ້ເນາະ? ແກງໜໍ່ໄມ້. ແກງໜໍ່ໄມ້ ໂອ້ ຍົນຢູ່ພຸ້ນໃດ ເດີ່ນຍົນຍັງໄກເລີຍ. ແກງໜໍ່ໄມ້ ອາຫານພື້ນບ້ານ. ແກງໜໍ່ໄມ້ເດີ. ໂອ້. ເປັນຕາແຊບເນາະ. ມະມ່ວງອັນນີ້ມັນແບບຄ້າຍໆຄືຢູ່ອາເມລິກາ ຮ້ານ cash and carry ນະ ອັນເນາະ. ຄັກແທ້ ຕອນເຫັນຍົນລົງນີ້ນະເນາະ. ດຽວນີ້ອ້າຍລຽບເພິ່ນກຳລັງສຳພາດອ້າຍລັດ. ເຮັດກຳແພງນີ້ກໍບໍ່ແມ່ນເນາະ. ບັດນີ້ເຮົາຊິຂໍຖາມອ້າຍເລົາຈັກໜ້ອຍໄດ້ບໍ່ອ້າຍ? ໄດ້ ຖາມມາໂລດ. ໂອເຄ ອ້າຍນີ້ມາຈາກອັນນ່າ ໂອລິມເປຍ ວໍຊິງຕັນ. ໂອລິມເປຍ ວໍຊິງຕັນ. ໂອລິມເປຍ ວໍຊິງຕັນ ສະເຕດບໍ່? ເອີ ສະເຕດແຫຼະ. ສະເຕດເນາະ. ໂອ້ ໃກ້ກັບອັນຊີແອດເທິນຢູ່ຫວາ? ເອີ ຕຸພໍ່ ຊົ່ວໂມງໜຶ່ງ. ໂອ້ ຊົ່ວໂມງໜຶ່ງ. ໃກ້ໆ ລູກຫຼານກໍຍັງຮູ້ກັນ ສົມພົດກັບພໍ່ຕູ້ພໍ່ເລີຍ. ຫຼານພໍ່ຕູ້ພໍ່ນີ້ຮູ້ຈັກກັບຫຼານເພິ່ນ. ລະອ້າຍນີ້ມາລາວດົນແລ້ວບໍ່? ເອີ ມາໄດ້ເດືອນປາຍແລ້ວ. ເດືອນປາຍ. ສຸດແລ້ວນີ້ມາ 2 ເດືອນ 2 ປີຫຼັງນີ້ 2 ປີຫຼັງກໍມາເດ້. 2 ປີຫຼັງກໍມາ. ສຸດນີ້ມາໄດ້ເດືອນປາຍແລ້ວ. ອັນ ຊິຢູ່ດົນປານໃດຊັ້ນນະ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ເພາະວ່າເຮັດແຂ້ວ ມາເຮັດແຂ້ວແລ້ວ ແລ້ວ ໂອ້ ເຂົາໃສ່ແຂ້ວແລ້ວ ຍາມໃດກໍໄດ້ເມືອ. ຊື້ປີ້ຍົນວັນເວມານະ. ໂອ້ ແບບດຽວກັນກັບຂ້ອຍເລີຍ. ເອີ ຈະເມືອຍາມໃດແລ້ວ ແລ້ວກໍເມືອ. ລະອ້າຍນີ້ກິນບຳນານແລ້ວບໍ່? ກິນໄດ້ 2 ປີແລ້ວເດ້. 2 ປີແລ້ວເນາະ. ໂອ້ ແຕ່ວ່າກິນປີແລກກໍມາທ່ຽວໄດ້ 2 ເດືອນກໍກັບເມືອ. ລະແຜນນີ້ຊິບໍ່ມາຢູ່ບ້ານເຮົາບໍ່? ກໍຍັງຄິດເບິ່ງຊະກ່ອນ ເບິ່ງ ຄິດຊະກ່ອນເນາະ. ເພາະວ່າເມຍຍັງເຮັດວຽກຢູ່ເດ້. ໂອ້ ເມຍຍັງເຮັດວຽກ. ເມຍເພິ່ນບໍ່ໄດ້ມານຳບໍ່? ບໍ່ ຊຸດນີ້ບໍ່ໄດ້ມາ ເພາະວ່າເພິ່ນມາເຮັດແຂ້ວ ເພິ່ນມາດົນເດ້. ໂອ້ ເມຍກໍຣີທາຍຄືກັນ? ຍັງ. ຍັງ? ຍັງອີກ 5 ປີ. ໂອ້ ຖ້າເພິ່ນຣີທາຍ ເພິ່ນກໍວ່າຊິມາບໍ່ ຫຼືບໍ່ມາ ມັນຄ່ອຍຕັດສິນໃຈໄດ້. ເອີ ມາຜູ້ດຽວຕັດສິນໃຈບໍ່ໄດ້ເດ້. ຕ້ອງໄດ້ມານຳກັນ ຄັນມາ ມັນຄ່ອຍຢູ່ໄດ້. ແລ້ວອ້າຍມາລາວນີ້ມາຢູ່ນຳໃຜ? ຢູ່ນຳນ້ອງຊາຍຢູ່ຫົວຂົວ. ຢູ່ນຳນ້ອງຊາຍເນາະ. ເລີຍນາຊາຍທອງໄປນີ້ນະ ໃກ້ໆ. ແຕ່ວ່າປະເທດລາວນີ້ມາເລື້ອຍໆເນາະ. ກະມາສອງສາມເທື່ອແລ້ວ. ສອງສາມເທື່ອເນາະ. ອ້າຍມານີ້ກະຮູ້ສຶກວ່າຈັ່ງໃດ ມາປະເທດລາວ? ກໍມ່ວນເດ້. ມ່ວນເນາະ. ໂອ້ ໄປທາງໃດມັນກໍສະບາຍເດ້. ເນາະ. ບໍ່ໄດ້ຫຍຸ້ງໄດ້ຍາກ ບໍ່ໄດ້ອັນນັ້ນ ຢາກໄປໃສກໍຂຶ້ນລົດກໍໄປໂລດ. ອາຫານການກິນກໍສະບາຍເນາະ. ອາຫານການກິນກໍບໍ່ອຶດ. ໂອ້ ສັ່ນກ່ອນເດີອີນາງ ນ້ຳມັນໂດດຫຼາຍແທ້. ອ້າຍ ອັນນ່າ ຢູ່ໂພດແລນ ໂອເຣກອນບໍ່? ຢູ່ໂພດແລນ ໂອເຣກອນ. ແລ້ວກໍດຽວນີ້ເຫັນອ້າຍທ່ຽວມາລາວຕະຫຼອດເນາະ ແຕ່ວ່າຢູ່ທັງສອງບ່ອນບໍ່? ຢູ່ພຸ້ນກັບຢູ່ພີ້? ຢູ່ທັງສອງບ່ອນ ແມ່ນລະ. ຢູ່ພຸ້ນ ເອີ ມັນລົມກັນຮົ່ມຕິບໍ່? ໄປ ຍ່າງໄປເລີຍອ້າຍ. ຄືສົມມຸດວ່າປີໜຶ່ງຢາກວ່າສອງເທື່ອພຸ້ນເດ້ ໄປກໍໄດ້. ປີໜຶ່ງສອງເທື່ອເນາະ. ໄປພຸ້ນກໍປະມານເດືອນປາຍ 2 ເດືອນ ແລ້ວເຮົາກໍລ້ຽວວຽກເລັກໆນ້ອຍໆ ເຮົາກໍກັບມາ ເພາະວ່າເຮົາຄິດວ່າລະ ຕອນນີ້ມັນຄືວ່າເຮົາຢູ່ບ້ານເຮົາຢູ່ໄດ້ແລ້ວ ວ່າຊັ້ນໄປ. ດິນຟ້າອາກາດກໍພໍໄປໄດ້ ເພາະວ່າຮ້ອນກໍເຮົາກໍລຶ້ງແລ້ວນັ້ນນະ ອາຫານການກິນເຮົາກໍລຶ້ງແລ້ວ ກໍບໍ່ມີອາການຫຍັງແບບວ່າເຈັບທ້ອງເຈັບໄສ້ ກໍມັນ ເພາະວ່າທຸກຢ່າງມັນຢູ່ໃນຊິສເຕັມຂອງເຮົາແລ້ວ ແບບວ່າເຮົາກໍຢູ່ໄດ້. ແມ່ນ ຊີ້ນະ. ຄືກັນກັບຂ້ອຍເລີຍ. ກິນຫຍັງ ກິນຫຍັງກໍແຊບໝົດ. ບໍ່ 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 ກິນຫຍັງກໍແຊບໝົດ. ແຊບໝົດ. ແຕ່ເຮົາກໍຍັງມີພີ່ມີນ້ອງ ຍັງມີລູກມີຫຼານຢູ່ໂພດແລນ ໂອເຣກອນ ແລ້ວກໍຢູ່ຫຼາຍຕ່າງລັດ ເຮົາກໍໄດ້ທ່ຽວໄປ ເພາະວ່າເຮົາກໍຍັງຫຼີກບໍ່ໄດ້ນັ້ນນະ ຈຳເປັນຕ້ອງໄດ້ທ່ຽວໄປທ່ຽວມາ. ແມ່ນ. ເພາະວ່າເຮົາເປັນຄົນແບບທີ່ວ່າມີໝ່ອງໃດໄປ ເຮົາກໍໄປ. ເພາະວ່າຊີວິດດຽວນີ້ເຮົາກໍບຳນານແລ້ວ ເອົາອອກ 62 62 ອອກປີກ່ອນຫັ້ນ ມາແລ້ວກໍມາຕັ້ງຫຼັກຕັ້ງຖານຢູ່ລາວນີ້ ກໍວ່າມີຢູ່ນຳແມ່ເຖົ້າດຽວນີ້ນະ. ລູກກໍມາ ເມຍກໍມາ ລູກກໍໄປເອົາເຂົ້າໂຮງຮຽນຢູ່ພີ້ ກໍວ່ານັ້ນກໍ ລູກນີ້ເກີດຢູ່ອາເມລິກາເນາະ? ລູກເກີດຢູ່ອາເມລິກາ. ລູກ ມີລູກຜູ້ດຽວ? ລູກຜູ້ດຽວ. ໂອ້. ແລ້ວເອົາເມຍມາພ້ອມ ແລ້ວກໍເອົາເຂົ້າໂຮງຮຽນພີ້. ຄັນບໍ່ວ່າແບບວ່າ ຄັນເຂົາໃຫຍ່ແລ້ວ ເຂົາຢາກກັບໄປ ພວກເຂົ້າຄາເລດ ກໍເປັນໄປໄດ້ຫັ້ນນະ. ຕອນນີ້ ເອົາຕອນນີ້ຊະກ່ອນ ເພາະວ່າຊີວິດເຮົາມັນກໍໄກໄປແລ້ວ ແບບວ່າເຖົ້າໄປ ເຖົ້າໄປ ເຮົາກໍຕ້ອງເອົາຊີວິດເຮົານຳ ວ່າເຮົາຢາກຢູ່ໝ່ອງໃດຫັ້ນນະ. ແມ່ນ. ຊັ້ນເຮົາກໍເຮັດຫຍັງບໍ່ເກີດເດ້. ແມ່ນ. ຄັນເຮົາຊິໄປຖ້າລູກຖ້າເມຍແລ້ວກໍບໍ່ໄດ້ໄປໃສ. ແມ່ນ. ກໍມີແຕ່ວ່າຢູ່ແຕ່ບ້ານຫັ້ນ ແລ້ວກໍຖ້າເມຍ ເມຍບຳນານແລ້ວ ພໍດີເຮົາກໍຈົບຊີວິດເຮົາ. ອັນນີ້ເຮົາກໍຮັກຊີວິດຂອງເຮົານຳ. ໂອ້ ເພາະວ່າຕາມເຮົາເຫັນເນາະ ສ່ວນຫຼາຍ ອັນນ່າ ລູກອ້າຍນີ້ອາຍຸ 5 ປີແມ່ນບໍ່? 5 ປີ. ເພາະວ່າຕາມເຮົາເຫັນນີ້ ສ່ວນຫຼາຍຄົນ ຫຼາຍຄົນນະ ເຂົາເຈົ້າຄິດວ່າ ໂອ້ ລູກອາຍຸຊ່ຳນັ້ນເນາະ. ຫຼາຍຄົນຄິດວ່າຢາກໃຫ້ເຂົາຮຽນຢູ່ອາເມລິກາ. ແມ່ນ. ແຕ່ວ່າມາເບິ່ງຄັກໆແລ້ວ ຄັນເຮົາເອົາເຂົາໄປໂຮງຮຽນ international ນີ້ ມັນກໍ compatible ເດ້ ເພາະວ່າທ່ຽວໄປທ່ຽວມາ ໄປຮັບລູກ ໄປສົ່ງລູກ ເຮົາກໍເບິ່ງລະບົບຂອງເຂົາເຈົ້ານະ system ຂອງເຂົາເຈົ້ານະ ຢູ່ນີ້ເຂົາເຈົ້າກໍ take care ດີ ແປວ່າການຮຽນການສິດສອນກໍລະບົບດຽວກັນ ແປວ່າເຂົາຊິໃຊ້ເວລາທຸ່ມເທກັບເດັກນ້ອຍໃຫ້ໄດ້ອີ່ຫຼີຢູ່ນີ້ນະ. ເພາະວ່າຄັນເຮົາມາເບິ່ງຢູ່ອາເມລິກາກໍ system ມັນກໍດີ ແຕ່ວ່າເຂົາເຈົ້ານາຍຄູກໍຈະບໍ່ມີໂອກາດທີ່ວ່າຫຼາຍໆ ໄປເວົ້າເດັກນ້ອຍຫຼາຍໆຄົນນະ. ນີ້ມັນລາງເທື່ອມັນກໍເດັກນ້ອຍສີ່ຫ້າຄົນ ມັນກໍຄຸມໄປສະເພາະປານນັ້ນນະ ມັນເບິ່ງ. ແຕ່ວ່າເຂົາໄປໂຮງຮຽນ ເຂົາເຈົ້າເວົ້າພາສາອັງກິດໝົດ ຕົວນັ້ນນະ. ລາວ ເດືອນໜຶ່ງ ອາທິດໜຶ່ງມີເທື່ອໜຶ່ງ ແບບວ່າເອົາໄປໃສ່ເລັກນ້ອຍຊື່ໆ. ດຽວນີ້ລູກບໍ່ໄດ້ເວົ້າພາສາລາວ ເວົ້າອັງກິດ ມາບ້ານກໍໄດ້ເວົ້າອັງກິດກັບພໍ່. ເຮົາພະຍາຍາມເວົ້າພາສາລາວໃສ່ຕະຫຼອດເລີຍດຽວນີ້ ເວົ້າພາສາລາວ ຢາກໄດ້ພາສາລາວ. ມັນກໍຍັງເວົ້າພາສາອັງກິດຢູ່ປະມານນັ້ນ ຂະໜາດມາໃຫຍ່ຢູ່ພີ້ເດ້ ກໍຍັງວ່າ ເພາະວ່າໄປພຸ້ນເຂົາເວົ້າອັງກິດເດ້ ໂຮງຮຽນຕົວນັ້ນ. ແມ່ນໆ. ຄັນວ່າເຮົາຊິກັບໄປອາເມລິກາ ບໍ່ຢາກໄປເຂົ້າ college ເພາະວ່າມັນກະທັນເຂົາໄດ້ນັ້ນນະ ທັນເຂົາ. ມັນເປັນຊັ້ນລະ. ໂອ້ ໂອ້ ດີໆ. ກໍແມ່ນລະເນາະ ຢູ່ ຄັນເວົ້າເລື່ອງໂຮງຮຽນນີ້ ຢູ່ໃສກໍດີຄືກັນເນາະ. ແມ່ນ. ຄິດກໍວ່າລູກເຮົາຫັ້ນ ມັນຊິຮຽນໄດ້ບໍ່ ຫຼືວ່າຕັ້ງໃຈຮຽນບໍ່ ຫຼືຢູ່ໃສກໍຮຽນໄດ້ ເລື່ອງຮຽນໜັງສື. ຢ່າໄປຄິດວ່າ ໂອ້ ຢູ່ອາເມລິການີ້ ລະບົບການຮຽນເຂົາດີໃດ ແລ້ວລູກເຮົາບໍ່ຮຽນມັນກໍບໍ່ໄດ້. ແມ່ນ ຕົວນີ້ ຢູ່ນີ້ຄືກັນ ເຂົາກໍຮຽນໄດ້ ຖ້າວ່າເຂົາຮຽນໄດ້ນະ. ເຮົາຕ້ອງເບິ່ງວ່າ ໜຶ່ງ ລູກເຮົາ ຄວາມຮັບມັນຊິຮັບສ່ຳໃດ ຖ້າເຮົາໄປຄຸມລູກຫຼາຍ ມັນກໍບໍ່ດີ. ມັນຮັບໄດ້ສ່ຳນີ້ກໍປ່ອຍໄປສ່ຳນັ້ນຊັ້ນນະ ເຮົາກໍສອນມັນແດ່. ແມ່ນ ແມ່ນ ສ່ຳທີ່ເຮົາໄດ້. ແລ້ວກໍແຜນຂອງອ້າຍນີ້ເນາະ ເມຍເພິ່ນກໍເປັນສັນຊາດແລ້ວບໍ່? ເມຍ ເມຍເປັນສັນຊາດແລ້ວ. ໂອ້ ດຽວເຮົາທ່ຽວມາ ເພາະວ່າເມຍກໍ 10 ເກືອບ 20 ປີ ເຮົາລື່ນເມຍຕົວະ ແຕ່ເຮົາກໍບອກວ່າ ເຮົາມາທີ່ກໍມີຢູ່ມີກິນພໍແລ້ວ ບໍ່ໄດ້ເງິນບຳບຳນານເລັກໆນ້ອຍໆ ເຮົາກໍຢູ່ໄດ້ແລ້ວ ເຮົາມີເຮືອນມີຊານຕົວະ ເຮົາບໍ່ໄດ້ດີ້ນລົນຫຍັງໄປ ເຮົາມາທີ່ມີລົດມີລາງຂີ່ ຮຽນຂັບລົດ ແລ້ວກໍຂັບລົດໄດ້ ກໍແບບຄົນລາວແລ້ວກໍແລ້ວໄປ ງ່າຍໆຊັ້ນນະ ແບບວ່າການຢູ່ການກິນມັນກໍບໍ່ໄດ້ລາຄາສູງຄືຢູ່ອາເມລິກາກໍ ແມ່ນ ບໍ່ໄດ້ເສຍຄ່າສອບຄ່າເຊົ່າ ມັນກໍຢູ່ໄດ້ແລ້ວ ຄ່ານ້ຳຄ່າໄຟມັນກໍຖືກໆຢູ່ນີ້ ແອໝົດມື້ບໍ່ພໍເທົ່າໃດ ແອເປີດນັ້ນກໍໄດ້ ຮີດບໍ່ໄດ້ໃຊ້ດອກ ເພາະມັນສ່ວນຫຼາຍມັນຮ້ອນຢູ່ຕະຫຼອດຢູ່ນີ້. ກໍຈັ່ງຊີ້ແຫຼະ ແຕ່ລະມື້ກໍມີແຕ່ວ່າໄປຫາເລາະຫຼິ້ນນຳໝູ່ນຳຄູ່ແມ່ນບໍ່ເນາະ. ຫຼິ້ນຫ້ອງນັ້ນຫ້ອງນີ້ ໝູ່ຮ້ອງໄປກັບໄປ ເທື່ອສົມກໍຮ້ອງໝູ່ມາ ໝາຍຄວາມວ່າເຮົາຄວາມສຸກຂອງເຮົາກໍສ່ຳເທົ່າເດ້. ແມ່ນໆ ແຕ່ເຮົາຊິປະອາເມລິກາເຮົາບໍ່ປະ ເພາະວ່າເຮົາສ່ຳກັບເຮົາເກີດມາໄດ້ ເພາະເຮົາກໍ 40 ກວ່າປີເປັນເຮັດລາຍການ ພວກເຮົາກໍຂອບໃຈທີ່ວ່າອາເມລິກາເອົາເຮົາໄປ ບໍ່ເລີຍວ່າຮັບເອົາເຮົາເປັນນັ້ນ ນັ້ນ ພວກເຮົາແປວ່າເຮົາບໍ່ລືມບຸນຄຸນເພິ່ນ ທຸກຢ່າງເຮົາກໍມີມາຈາກເພິ່ນເດ້. ແມ່ນ ເຮົາປະທັງສອງບໍ່ໄດ້ ນີ້ພີ່ນ້ອງຢູ່ນີ້ ຄູ່ໆຊັ້ນນະ ມັນຈຳເປັນ. ນັ້ນແຫຼະ ກໍເປັນແນວນັ້ນແຫຼະ ກໍຊິໄດ້ທ່ຽວໄປທ່ຽວມາແຫຼະເນາະ ຊິໄດ້ທ່ຽວໄປທ່ຽວມາ ແລະ ຖ້າຫາກວ່າໝູ່ຄູ່ຢາກມາຢ້ຽມຢາມ ກໍເຮົາຍິນດີ ແບບວ່າ welcome ມາຫາ ເຮົາຕິດຕໍ່ມາ ເຮົາກໍຢາກໃຫ້ໝູ່ມາຢາມຢູ່ ຜູ້ໃດມາ ມາໂລດ. ໃນຊ່ອງ YouTube ຕິດຕໍ່ມາທາງ YouTube ກໍໄດ້ ຫຼືມາທາງໂຈ້ ທາງໃສກໍໄດ້ ເຂົາຈະຮູ້ກັນໝົດດອກ ຕົວນີ້ນະ ຕິດຕໍ່ມາໄດ້. ແລ້ວອ້າຍຢູ່ລາວນີ້ຢູ່ບ້ານໃດ? ຢູ່ລາວນີ້ຢູ່ທົ່ງສາງນານີ້ ທົ່ງສາງນາ ທົ່ງສາງນາ. ໂອ້ ບ້ານແມ່ເຖົ້າ. ຢູ່ນຳແມ່ເຖົ້າເນາະ ຢູ່ນຳແມ່ເຖົ້າ. ໂອ້ ເຖົ້າກໍມີແຕ່ອ້າຍກັບເມຍກັບລູກກັບແມ່ເຖົ້າເທົ່ານັ້ນ ບໍ່ມີໃຜ. ໂອ້ ແມ່ເຖົ້າ ລາວກໍເຖົ້າແລ້ວ ຄັນວ່າບໍ່ມີໃຜຢູ່ນຳເພິ່ນ ເພິ່ນກໍເຫງົາເນາະ ມັນກໍ ແມ່ນໆ ເພິ່ນ ການຢູ່ການກິນ ການໄປການມາກໍໄດ້ ຄືວ່າລະ ເພິ່ນເຖົ້າແລ້ວ ຕ້ອງໄດ້ຢູ່ນຳເພິ່ນ. ແຕ່ວ່າບ່ອນຊິຢູ່ແທ້ຫັ້ນ ເຮົາຊິຢູ່ໃສແທ້ຫັ້ນ ຂຶ້ນກັບວ່າສຸຂະພາບຂອງເຮົາ ຖ້າວ່າສຸຂະພາບຂອງເຮົາຫັ້ນເມື່ອຍບໍ່ໄປບໍ່ໄດ້ ແລ້ວກໍຢູ່ລາວໃສ ບາງເທື່ອກໍຢູ່ລາວເລີຍ ບາງເທື່ອກໍໄປພຸ້ນ ແລ້ວກໍຢູ່ພຸ້ນເລີຍ ມັນກໍເອົາແນ່ບໍ່ໄດ້ ອັນນີ້ນະ ເຮົາເວົ້າບໍ່ໄດ້. ເອົາຊີວິດແຕ່ລະມື້ໄປແຕ່ລະມື້ຊື່ໆ. ແມ່ນໆ ເລື່ອງຊີວິດຂອງເຮົາເປັນອັນນັ້ນ. ດີລະ ມື້ນີ້ກໍດີໃຈເດີ ໄດ້ມາເຈີອ້າຍ ອັນນ່າ ຄັ້ງທຳອິດ ກໍເບິ່ງຊ່ອງຕະຫຼອດຢູ່ ຊ່ອງເຈົ້າຫັ້ນ. ເຮົາກໍຫາກໍຕັ້ງຊ່ອງຫວ່າງປີກາຍນີ້ ກໍເຮັດໄປເຮັດມາ ເຮັດຫຼິ້ນໄປເຮັດຫຼິ້ນມາ ກໍຄືວ່າເຮົາເບິ່ງກໍມີຄົນເລີ່ມຂຶ້ນເບິ່ງມາ ເບິ່ງຂຶ້ນມາ ກໍຄືວ່າໂອເຄ ກໍເຮັດຫຼິ້ນໆໄປ ກໍແນວມີເລື່ອງລາວດີໆ ກໍເຮັດໃຫ້ພີ່ໃຫ້ນ້ອງໄປນັ້ນນະ ເຮົາຢາກໃຫ້ພີ່ນ້ອງທາງເມືອງໄກທາງນອກໄດ້ເບິ່ງນຳ ໄປພ້ອມໆກັນ. ດີ ດີ ໂຕນີ້ດີ ທຸກຢ່າງ ຫຼາຍໆຢ່າງ. ຄືກັນກັບຂ້ອຍນີ້ລະ ເຮັດຫຼິ້ນເຮັດຫຍັງໄປ ແລ້ວກະມີຄົນເບິ່ງ ມີຄົນສົນໃຈ ເຮົາກະເຮັດມາເລີຍ ໄປເລື້ອຍໆ ແມ່ນລະ ວ່າໃຫ້ໝູ່ຄູ່ບໍ່ທາງໄກ ເຂົາເຈົ້າມີໂອກາດໄດ້ມາ ຫຼາຍໆປີ ບາງຄົນກໍບໍ່ໄດ້ມາເດ. ແມ່ນໆ ເຮົາກໍຈຳເປັນຕ້ອງເຮັດໂຕນີ້ອອກໄປໃຫ້ໝູ່ເບິ່ງ ແລ້ວກໍອະທິບາຍວ່າເປັນຈັ່ງໃດ ເປັນຈັ່ງໃດ ແລ້ວກໍເຂົາເຈົ້າເຂົ້າໃຈນະ. ແມ່ນໆ ເວລາເທື່ອເຂົາເຈົ້າມາ ມັນກໍງ່າຍໆ ເຮົາອະທິບາຍໄປເລີຍ. ແມ່ນ ໂອເຄ ຂອບໃຈຫຼາຍໆເດີອ້າຍ ທີ່ໄດ້ມາຢ້ຽມຢາມ ມາເຫັນກັນ. ເອົາ ຂອບໃຈທັງສອງກັນ ຄົນບ້ານນອກ ຢູທູບຄົນດັງຈັ່ງໃດກໍໄປຕິດຕໍ່ໄປເລີຍເດີ ພະຍາຍາມເບິ່ງເພິ່ນແດ່ ຊັບພອດເພິ່ນໄປຕະຫຼອດ ຂອບໃຈ ແລ້ວກໍດີໃຈນຳຊ່ອງເພິ່ນນີ້ ເພິ່ນກຳລັງມາແຮງຕອນນີ້ນະ ເປັນຄົນດີ. ຂອບໃຈ ຂອບໃຈ ແລ້ວກໍ Subscribe ໃຫ້ຊ່ອງຂອງເພິ່ນເດີ ລຽບຮ້ອຍ Channel ເນາະອ້າຍ. ມື້ນີ້ກໍໂອກາດດີເນາະ ເຮົາກໍໄດ້ມາເຈີອ້າຍລຽບຄັ້ງທຳອິດເນາະ ເພິ່ນກໍເປັນລາວຢູທູບເບີ ມາຈາກ Portland Oregon ເພິ່ນກໍທ່ຽວໄປທ່ຽວມາເນາະ ແບບເຮົານີ້ລະ ທ່ຽວໄປທ່ຽວມາ ຢູ່ພີ້ ແລ້ວກໍຢູ່ພຸ້ນ ແລ້ວກໍມື້ນີ້ກໍໄດ້ມາເຈີພີ່ນ້ອງລາວເຮົາເນາະ ເພິ່ນມາຈາກ Washington State ເນາະ ແລ້ວກະເມຍຂອງອ້າຍລຽບ ເພິ່ນກໍມານຳກັນສີ່ຄົນເນາະ. ໂອເຄ ກະຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ກະບໍ່ມີຫຍັງຫຼາຍ ແລ້ວກະຂໍໃຫ້ເບິດທຸກຄົນຕິດຕາມຊ່ອງລຽບຮ້ອຍ Channel ກັບຊ່ອງອ້າຍລັດໃຈດີ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງຊ່ອງຄົນບ້ານນອກເນາະ. ໂອເຄ.